ວັນນີ້ກໍເຮົາໄດ້ອອກມາສົ່ງຂອງຂ້າງນອກແລ້ວນະທຸກຄົນ. ນີ້ແຫຼະ ເດີນທາງຕໍ່ຈຸດໝາຍປາຍທາງ ສູນກະຈາຍສິນຄ້າວັງນ້ອຍພຸ້ນແຫຼະ. ເຮົາມາຮອດແລ້ວກໍຕຽມໂຕເລີຍ ໃສ່ຊຸດເຊບຕີນີ້ ລອງເທົ້າຫົວເຫຼັກ ເສື້ອສະທ້ອນແສງເນາະ. ກ່ອນທີ່ຈະເຂົ້າໃນຄັງສິນຄ້າ ເພິ່ນກໍແຕ່ງຕົວໃຫ້ລຽບຮ້ອຍກ່ອນ. ນີ້ເຮົາກໍໃສ່ເສື້ອແລ້ວກໍໃສ່ລອງເທົ້າເລີຍເນາະ. ນີ້ແຫຼະ ກ່ອນຊິເຂົ້າຄັງຕ້ອງແຕ່ງຕົວໃຫ້ລຽບຮ້ອຍກ່ອນເດ້ ຖືກຕາມລະບຽບເພິ່ນກ່ອນ. ນີ້ກໍຫົວໜ້າເຮົາເອງນີ້ນະ ຍ່າງມາວາງບິນກັນສອງຄົນກ່ອນເລີຍ. ມື້ນີ້ຄົນກໍບໍ່ຄ່ອຍຫຼາຍປານໃດດອກ. ນີ້ເຮົາກໍເຂົ້າມາວາງບິນ ວາງບິນແລ້ວເຮົາກໍມານັ່ງລໍຢູ່ນີ້ ນັ່ງລໍລຽກອີກທີໜຶ່ງ ເຮົາກໍນັ່ງລໍໄປຍາວໆເລີຍເນາະ. ໄຄແນ່ແຕ່ຊ່ວງນີ້ຄົນບໍ່ຄ່ອຍຫຼາຍ.